ະບາຍດີທຸກຄົນ, ມື້ນີ້ເຮົາມາກັບເມນູວາຟເຟິນ. ວາຟເຟິນສູດນີ້ເປັນສູດແປ້ງທີ່ເບົາ ແລະກະນຸ້ມຟູສຸດໆເລີຍ. ຂັ້ນຕອນເຮັດກະແມ່ນແຍກໄຂ່ແດງ ໄຂ່ຂາວອອກຈາກກັນເນາະ. ສູດນີ້ເຮົາໃຊ້ສອງໜ່ວຍ. ໃຫ້ໄຂ່ແດງກັບໄຂ່ຂາວອອກຈາກກັນດີໆ ບໍ່ໃຫ້ມັນເຫຼືອເລີຍ. ອັນທີ່ເປັນໃຫຍ່ໆນີ້ກະຕ້ອງເອົາອອກໃຫ້ມັນເບິດ. ຫຼັງຈາກແຍກແລ້ວ ພັກສ່ວນໄຂ່ຂາວໄວ້. ໃສ່ເກືອລົງໄປໃນໄຂ່ແດງ, ຄົນໃຫ້ໄຂ່ແດງແຕກ. ໃສ່ນ້ຳມັນລົງໄປ 50 ກຣາມ, ຄົນສ່ວນປະສົມໃຫ້ເຂົ້າກັນ. ຫຼັງຈາກນັ້ນໃສ່ນົມລົງໄປ 300 ກຣາມ, ເຮົາໃຊ້ເປັນນົມສົດລົດຈືດ. ແປ້ງສາລີ 200 ກຣາມ, ຜົງຟູໜຶ່ງບ່ວງຕັກກິນ. ຫຼັງຈາກນັ້ນກະຮ່ອນລົງໄປໃນສ່ວນຂອງແຫຼວທີ່ເຮົາກຽມໄວ້ມື້ກີ້. ເຮົາຂໍປ່ຽນພາຊະນະໜ້ອຍໜຶ່ງ ເພາະວ່າມື້ກີ້ເຮົາໃສ່ພາຊະນະນ້ອຍເກີນໄປ. ຮ່ອນແປ້ງ, ຫຼັງຈາກນັ້ນແລ້ວເຮົາກະຄົນໃຫ້ສ່ວນປະສົມມັນເຂົ້າກັນດີ. ມັນອາດຈະມີສ່ວນທີ່ຍັງເປັນເມັດໆຢູ່ ແຕ່ເຮົາບໍ່ຕ້ອງໄປຊີຣຽສກັບມັນເນາະ. ຕໍ່ມາເອົາໄຂ່ຂາວທີ່ເຮົາພັກໄວ້ມາຕີ, ຕີໄປເລື້ອຍໆ. ໃສ່ນ້ຳຕານ 30 ກຣາມ ແຕ່ບໍ່ໃສ່ລົງໄປບາດດຽວ. ເຮົາຈະແບ່ງໃສ່ເທື່ອລະໜ້ອຍ ປະມານສອງຫາສາມເທື່ອ. ຫຼັງຈາກທີ່ວ່ານ້ຳຕານໂຕທຳອິດເຮົາໃສ່ລົງໄປມັນລະລາຍແລ້ວ, ເຮົາຈຶ່ງຄ່ອຍໃສ່ຮອບທີສອງລົງໄປ. ແລ້ວເຮົາກະສືບຕໍ່ຕີເລື້ອຍໆຈົນມັນຂຶ້ນຟູດີ ປະມານນີ້. ຫຼັງຈາກໄຂ່ຟູແລ້ວ ເຮົາກະເອົາມາປະສົມໃສ່ກັບສ່ວນແປ້ງທີ່ວ່າເຮົາປະສົມໄວ້ມື້ກີ້, ແບ່ງໃສ່ປະມານສອງຫາສາມເທື່ອ. ຄ່ອຍໆຄົນແບບນີ້. ໃສ່ໄຂ່ຂາວທີສອງລົງໄປ ແລ້ວກະຄົນຈົນມັນເຂົ້າກັນດີ. ເມື່ອສ່ວນປະສົມທຸກຢ່າງເຂົ້າກັນດີແລ້ວ, ເຮົາກະພັກຕົວສ່ວນທີ່ເປັນແປ້ງນີ້ໄວ້ ແລ້ວກະໄປເປີດເຕົາຂອງເຮົາ. ຖ້າມັນຂຶ້ນເປັນໄຟສີຂຽວ ແລ້ວເຮົາກະພ້ອມຢອດແປ້ງ. ຕອນນີ້ມັນຂຶ້ນເປັນໄຟສີຂຽວແລ້ວ, ເຮົາກະຕັກແປ້ງລົງໄປໃສ່ໃນພິມຂອງເຮົາ. ເຮົາຈະບໍ່ໃສ່ເຕັມພິມ ເພາະວ່າເຮົາຢາກໄດ້ເປັນວາຟເຟິນນ້ອຍໆ ໜ້າຮັກໆ ແບບນີ້. ຈາກນັ້ນກະອັດຝາ ແລະ ລໍຖ້າໃຫ້ມັນໄຟດັບ ຫຼືວ່າຮຸ່ງອີກຄັ້ງ ແລ້ວກະເອົາອອກຈາກເຕົາໄດ້. ເຮັດໄປເລື້ອຍໆຈົນໝົດ ແລະ ອັນນີ້ແມ່ນທັງໝົດທີ່ເຮົາເຮັດໄດ້ເນາະ. ເຮົາຈະໄດ້ເນື້ອວາຟເຟິນທີ່ນຸ້ມຟູແບບເບົາໆແບບນີ້ເລີຍ. ຈາກນັ້ນກະຈັດເສີບໃສ່ຈານໄດ້ເລີຍ. ເຮົາກິນກັບຫຼາຍຢ່າງໄດ້ ວ່າຈະເປັນພວກໝາກໄມ້, ແຈມ ຫຼືວ່າຊອສຕ່າງໆ. ຖ້າໃຜລອງເອົາໄປເຮັດແລ້ວເປັນແນວໃດ ກະຝາກສົ່ງຜົນງານເຂົ້າມາທາງຄອມເມັນໃຫ້ພວກເຮົາໄດ້ເດີ. ຖ້າມັກກະຝາກກົດໄລ, ກົດແຊ, ກົດ Subscribe ເພື່ອເປັນກຳລັງໃຈໃຫ້ຊ່ອງ Pat and Girl ເດີ. ຖ້າຄລິບໜ້າຢາກໃຫ້ເຮັດເມນູໃດ ຝາກຄອມເມັນລົງໄວ້ທາງລຸ່ມເລີຍ. ສຳລັບຄລິບນີ້ ຂໍຕົວລາໄປກ່ອນ. ເຈີກັນໃໝ່ຄລິບໜ້າ.